ຄິດແນວໃດກ່ຽວກັບບົດບາດຂອງຄູໃນຍຸກດິຈິຕອນນີ້? ຄືຕອນນີ້ກໍຄືອາຈານຫົງຄຳກໍຄືເຕັມ 100 ແລ້ວ ໃຊ້ດິຈິຕອນແນ່ນອນ. ເຈົ້າ. ແລ້ວອາຈານຫົງຄຳນີ້ຄວນຈະເຮັດແນວໃດເພື່ອແນະນຳວ່າ ດິຈິຕອນມັນອາດຈະບໍ່ຍາກເກີນໄປ ແລະ ກໍຈະບໍ່ງ່າຍເກີນໄປ ເປັນສິ່ງທີ່ຄວນສຶກສາເພື່ອຍົກລະດັບການສຶກສາໃນປະເທດລາວ? ຄືປັດຈຸບັນນີ້ຖືໄດ້ວ່າບັນຫາເລື່ອງການຮຽນການສຶກສາຂອງເຮົາ ໂລກມັນປ່ຽນໄປຢ່າງໄວວາ ເຊິ່ງເຮັດໃຫ້ຄູຂອງເຮົານີ້ຈະຕ້ອງມີສິ່ງທ້າທາຍ ກໍຄືຈະຕ້ອງມີການປັບຕົວ ປັບຕົວຫຼາຍເລີຍເດ້ ບໍ່ຕ້ອງວ່າປັບຕົວໜ້ອຍ ຕ້ອງປັບຕົວຫຼາຍເລີຍ. ຖ້າເຮົາເປັນຄູແລ້ວໃຊ້ຄອມພິວເຕີບໍ່ເປັນ ໃຊ້ AI ບໍ່ເປັນ ຫຼືວ່າໃຊ້ສື່ການສອນບໍ່ເປັນ ຍັງຂຽນກະດານຄືເກົ່ານີ້ນະ ເຮັດໃຫ້ນັກຮຽນມັນບໍ່ຮຽນແລ້ວ. ບອກເລີຍວ່າ 99% ນັກຮຽນບໍ່ຮຽນແລ້ວ ຍົກເວັ້ນນັກຮຽນເຂດນອກຍັງຮຽນຢູ່ ເພາະວ່າເຂົາເຈົ້າຍັງບໍ່ໄດ້ເປີດສາຍຕາກວ້າງ ອາດຈະຍັງບໍ່ເຫັນ ແລ້ວກໍອຸປະກອນຫຼາຍຢ່າງອາດຈະບໍ່ສະໜອງ. ເຊິ່ງເປັນສິ່ງທ້າທາຍຫຼາຍ ຄູເຮົາຈະຕ້ອງໄດ້ສຶກສາຄົ້ນຄວ້າຢ່າງເຕັມທີ່ ຈະຕ້ອງນຳເທຣນໃຫ້ທັນ ນຳສາຍຄອນເທັນ ສາຍຄອນເທັນ ເຖິງວ່າເຮົາຈະເອົາແຕ່ຫຼັກວິຊາການບໍ່ໄດ້ເດ້ ກໍຄືປັດຈຸບັນນີ້ມັນມີ AI ແຕ່ວ່າຂ້າພະເຈົ້າໃຊ້ປັດຈຸບັນນີ້ກໍຄືການສອນຜ່ານ Google Meet ແລ້ວກະສື່ການສອນຈະໃຊ້ໂຕ Canva ຫຼືຕ່າງໆ ແລ້ວກະແອັບພລິເຄຊັນ ບໍ່ວ່າຈະເປັນປັດຈຸບັນນີ້ຂ້າພະເຈົ້າໃຊ້ Khan Academy ທີ່ໃຊ້ການສອນທົ່ວໂລກເລີຍ. ຢາກຮູ້ຫຍັງເຂົ້າໄປມີຄົບ ທຸລະກິດ ການສຶກສາ. ຂ້າພະເຈົ້າຈຶ່ງວ່າຄູຂອງເຮົາ ຖ້າເຮົາຈະເປັນຄູຢູ່ໃນຍຸກນີ້ນະ ຍຸກ AI ຍຸກປັນຍາປະດິດ ຍຸກຂໍ້ມູນຂ່າວສານທີ່ຫຼາກຫຼາຍນະ ຖ້າຄູເຮົາບໍ່ປັບຕົວນີ້ ອາຊີບຂອງເຮົານີ້ມັນຈະຫຼົ່ນຫາຍໄປຢ່າງແນ່ນອນ. ແລ້ວເວົ້າແບບນີ້ ແລ້ວຄູຫຼາຍທ່ານອາດຈະຄິດວ່າ ອ້າວ ຂ້ອຍຊິເອົາເງິນໃສໄປຊື້ອຸປະກອນດັ່ງກ່າວ ເພາະວ່າມັນມູນຄ່າມະຫາສານ. ແມ່ນ ມູນຄ່າ ຄັນວ່າເງິນເດືອນກໍໜ້ອຍດຽວ ຕົວຢ່າງ ອາດຈະ 3-4 ປີກວ່າຈະຊື້ໄດ້. 3-4 ປີກໍຢາກຍາກໄດ໋. ຄັນສະເລ່ຍເອົາ ເງິນເດືອນ 5 ລ້ານ ໂອເຄ ຕົວຢ່າງເງິນເດືອນ 5 ລ້ານ ໃຊ້ຈ່າຍເກັບເງິນເດືອນລະ 2 ລ້ານເນາະ 2 ລ້ານ ປີໜຶ່ງອະ 24 ລ້ານ ໄດ້ບໍ່ລະ? ກະດານນີ້ 89 ລ້ານ. ແຕ່ວ່າໂຕນີ້ກໍຢາກຝາກເຖິງທາງຜູ້ປະກອບການພາກເອກະຊົນ ແຕ່ວ່າພາກລັດເຮົາກະເປັນສິ່ງທ້າທາຍຫຼາຍ ແຕ່ວ່າຄູເຮົາກໍຕ້ອງເສຍສະຫຼະເດ້ ຈະຕ້ອງມີການວາງແຜນເລື່ອງການເງິນ ຫາແຫຼ່ງລາຍໄດ້ຫຼາຍຢ່າງເພື່ອຈະຊັບພອດໃນອາຊີບທີ່ເຮົາໃຝ່ຝັນ. ບໍ່ຕ້ອງວ່າ ເຮີ້ຍ ຂ້ອຍບໍ່ມີ ຂ້ອຍບໍ່ເຮັດ ຂ້ອຍຍັງບໍ່ໄດ້ ຂ້ອຍຕ້ອງໃຊ້ແບບເກົ່າ. ຢ່າລືມວ່ານັກຮຽນຍຸກໃໝ່ມັນບໍ່ຮຽນແລ້ວ ເຮົາຈະຕິນັກຮຽນບໍ່ໄດ້ເດ້ ເພາະວ່ານັກຮຽນບໍ່ຕັ້ງໃຈຮຽນ ນັກຮຽນບໍ່ໃຫ້ຄວາມສົນໃຈ ນັກຮຽນອອກປະລະການຮຽນ ມັນກໍຍ້ອນໂຕຄູຄືກັນວ່າ ຄູເຮົາຄວາມຮູ້ຍັງຄືເກົ່າ ຍັງສອນແບບເກົ່າ ຍັງເຮັດແບບເກົ່າ ໃຊ້ສື່ການສອນຄືເກົ່າ ຍັງໃຊ້ເຈ້ຍໃຊ້ສໍຄືເກົ່າ. ອັນນີ້ກະອະດີດແມ່ນໃຊ້ໄດ້ ປັດຈຸບັນນີ້ຈະເຮັດແບບນັ້ນນີ້ ນັກຮຽນມັນຈະແອນตี้ລະ. ຢ່າລືມວ່າຕົວຢ່າງ ຕີ້ກະອາດຈະເຄີຍເປັນເນາະ ຖ້າເຮົາໄປເຫັນບຸກຄົນໃດບຸກຄົນໜຶ່ງທີ່ໃຊ້ສິ່ງທີ່ທັນສະໄໝ ເຮົາສົນໃຈບໍ່? ສົນໃຈແມ່ນບໍ່? ແຕ່ວ່າ ຕີ້ໄປເຫັນສິ່ງທີ່ເຮົາເຄີຍເຮັດມາແລ້ວ ເຮົາສົນໃຈບໍ່? ອາດຈະເສີຍໆໜ້ອຍໜຶ່ງ ເສີຍໆ ບາງທີບໍ່ສົນໃຈເລີຍ ແອນตี้ເລີຍ ເຮີ້ຍ ຜູ້ນີ້ບໍ່ເກັ່ງ ຜູ້ນີ້ເຮັດບໍ່ໄດ້ ເຮີ້ຍ ໂລກນີ້ໄປຮອດໃສແລ້ວ ແຕ່ເຮົາຍັງໃຊ້ສິ່ງເກົ່າ ແລະກໍເລີຍເຮັດໃຫ້ເປັນສິ່ງທ້າທາຍຫຼາຍ. ກໍເລີຍບອກວ່າ ຄູເຮົາຈະຕ້ອງໄດ້ດຸໝັ່ນຕັ້ງໃຈ ແຕ່ວ່າທີ່ຜ່ານມາຄູເຮົາດຸໝັ່ນ ດຸໝັ່ນ ດຸໝັ່ນຕັ້ງໃຈ ແຕ່ວ່າປັດຈຸບັນນີ້ໂລກມັນປ່ຽນໄປແລ້ວ ເຮົາຕ້ອງນຳໃຫ້ທັນ ນຳໃຫ້ທັນ ແລະຂໍໃຫ້ພາກສ່ວນພາກເອກະຊົນຂອງເຮົາ ຜູ້ທີ່ມີເງື່ອນໄຂຈະຕ້ອງໄດ້ຊັບພອດເລື່ອງອຸປະກອນການສອນສື່ເນາະ ອາດຈະກະດານ ແມັກຮັບ ຫຼືວ່າຄອມພິວເຕີ ຫຼືວ່າອຸປະກອນໃດ ອາດຈະເປັນໂປຣເຈັກເຕີກໍດີ ໂປຣເຈັກເຕີສາມາດສາຍວິດີໂອ ສາຍສື່ການສອນ ເຮັດໃຫ້ນັກຮຽນມີຄວາມສົນໃຈຫຼາຍຂຶ້ນ ໜ້າສົນໃຈຂຶ້ນເນາະ. ທາງພາກລັດຂອງເຮົາກໍຂໍໃຫ້ທາງອຳນວຍການ ຈະຊື້ໂປຣເຈັກເຕີບໍ່ ຫຼືວ່າຫຍັງຕ່າງໆ ເພື່ອຈະຊັບພອດໃຫ້ຄູ ເພື່ອຈະເຮັດໃຫ້ນັກຮຽນ ໂອ້ ຄູຂອງເຮົາກໍໃສ່ໃຈ ເຫັນວ່າການຮຽນການສອນເຮົາທັນສະໄໝຂຶ້ນ ສາມາດໄດ້ເຫັນປະຈັກຕາ. ເພາະວ່າທີ່ຜ່ານມາຄືເຮົາຮຽນຢູ່ເຂດນອກກະແມ່ນເນາະ ເຮົາເຫັນບໍ່ວ່າ ຂຽນກະດານເນາະ ຕົວຢ່າງຮູບພາບ ຄູຜູ້ໜຶ່ງຈະແຕ້ມໄດ້ຮູບໜຶ່ງເວລາເບິດລະ ແມ່ນບໍ່? ແຕ່ປັດຈຸບັນນີ້ຢາກຮູ້ຫຍັງ ພຽງແຕ່ເວົ້າ ມັນກໍຕອບໃຫ້ແລ້ວ ພຽງແຕ່ເສີດແປັບໜຶ່ງ ເຮົາກໍເຫັນແລ້ວ ເຫັນຮູບພາບພ້ອມອົງປະກອບ ສະລີລະຮ່າງກາຍ ຟີຊິກ ເຄມີ ຄົບເລີຍ. ຄູນີ້ເປັນສິ່ງສຳຄັນຫຼາຍ ກໍເລີຍວ່າໃຊ້ໂອກາດນີ້ເນາະ ເພື່ອຈະໃຫ້ທາງຜູ້ໃຫຍ່ໃຈດີຂອງເຮົາ ຫຼືວ່າພາກສ່ວນອື່ນໆ ກໍຂໍໃຫ້ສະໜັບສະໜູນຄູ ອາດຈະຍົກເລື່ອງເງິນເດືອນ ສະຫວັດດີການຕ່າງໆ ຫຼືວ່າໃຫ້ຄວາມອຸປະຖຳແກ່ຄູໃຫ້ຫຼາຍທີ່ສຸດເນາະ ເພື່ອຈະເຮັດໃຫ້ ເພາະວ່າຄູເປັນແມ່ພິມຂອງຊາດ ເປັນຜູ້ຊີ້ຊະຕາກຳຂອງຊາດກໍວ່າໄດ້. ເພາະຖ້າບໍ່ມີຄູແລ້ວລູກຫຼານຈະຮຽນໄດ້ແນວໃດ? ຖ້າລູກຫຼານບໍ່ສົນໃຈການຮຽນແລ້ວ ຕໍ່ຈາກນີ້ໄປປະເທດຊາດຈະໄປໃນທິດທາງໃດ? ກໍຂໍໃຫ້ຜູ້ນຳ ຫຼືວ່າບັນດາທ່ານທີ່ເປັນຜູ້ໃຫຍ່ ກໍໃຫ້ຊຸກຍູ້ສົ່ງເສີມຄູໂຕນ້ອຍໆ ໃຫ້ມີປີກຂາແຂງຂຶ້ນມາ ແລ້ວກໍເຮັດໃຫ້ສັງຄົມມີການຍອມຮັບ.